ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ທຸກຄົນ ມື້ນີ້ແມ່ນມື້ທີສອງຂອງການມາທ່ຽວຊຽງຄານເຮົາເດີທຸກຄົນ. ມື້ນີ້ແມ່ນແລງຂອງມື້ທີສອງເນາະ ເຮົາກະໄປເລາະໝົດມື້ແລ້ວເນາະ ແລ້ວໃນຂະນະທີ່ເລາະໝົດມື້ຫັ້ນ ຟ້າແດດໝົດມື້ເລີຍທຸກຄົນ. ແລ້ວເຮົາກັບຕັ້ງໃຈກັບມາຕົວເມືອງຊຽງຄານນີ້ນະ ຕອນແລງເນາະ ຕອນ 3 ໂມງ ເພື່ອທີ່ເຮົາຊິມາຖ່າຍວິວຕາເວັນຕົກ ແລ້ວກະຂີ່ຈັກກະຍານຊິວໆ ໃນການຖ່າຍຄລິບ ແມ່ນ ເນາະ. ຕາເວັນຕົກສົມໃຈຕອນນີ້ນະ ຝົນຕົກເລີຍນະ. ແຕ່ວ່າພໍເຮົາມາຮອດປັບ ແຕ່ມາຮອດແລ້ວກໍພາກັນປ່ຽນເຄື່ອງ ແລ້ວຝົນຕົກເລີຍທຸກຄົນ. ນີ້ສະພາບອາກາດກໍເປັນປະມານນີ້ແຫຼະເດີທຸກຄົນ. ແມ່ນ ຕົກໄວຂະໜາດເລີຍ ລະເຮົາກະບໍ່ຮູ້ຊິພາກັນໄປໃສແລ້ວທຸກຄົນ. ລະນ້ອງລີເອງກໍເລີຍຊວນບອມວ່າຊິພາກັນໄປຊື້ເບຍໄປກິນ ໄປຊິມ ໄປຊິມ. ເພາະວ່າຢູ່ຊຽງຄານນີ້ນະ ເພິ່ນມີເບຍລາວຂາຍທຸກຄົນ ເຮົາກໍເລີຍຊິພາກັນລອງຊື້ເບຍໄທໄປຊິມ ເບຍຊ້າງເນາະ ທີ່ດັງໆຂອງໄທ. ສຳລັບຢູ່ລາວແມ່ນເບຍລາວ ເຮົາກໍເລີຍຊິຊື້ເບຍລາວກັບເບຍຊ້າງນະໄປກິນໄປຊິມເນາະ ວ່າລົດຊາດມັນຕ່າງກັນແນວໃດ ແລ້ວກໍລາຄາເບຍລາວມາຂາຍຢູ່ພີ້ນະ ເພິ່ນຂາຍກັນແນວໃດເນາະ. ດຽວເຮົາຊິໄປຊື້ຢູ່ຖະໜົນຄົນເດີນເລີຍເດີທຸກຄົນ ເພາະວ່າໄດ້ຂ່າວວ່າຢູ່ເຊເວັ່ນອີເລເວັ່ນນະ ເພິ່ນມີໂມງຂາຍ ເຮົາກໍເລີຍຊິຊື້ຢູ່ນີ້ ຢູ່ຖະໜົນຄົນເດີນ ໄປນັ່ງກິນພຸ້ນແຫຼະ ຢູ່ຫ້ອງພັກ ຢູ່ຫ້ອງພັກ ແລ້ວກະຊົມວິວນ້ຳຂອງ. ຈະຊົມຫຼາຍເດ້. ມຶງກະຊິກິນຕິ ກະຊິຊິມຕິ. ຊິມ ບໍ່ແມ່ນກິນເດີ ຊິມ. ກິນກະບໍ່ກິນດອກ ມື້ນີ້ຮູ້ສຶກວ່າເຈັບຫົວ ແຕ່ວ່າຢາກຮູ້ວ່າລົດຊາດມັນເປັນຈັ່ງໃດ ບໍ່ເຄີຍກິນເບຍໄທຈັກເທື່ອ. ເບຍລາວເຮົາກໍບໍ່ຄ່ອຍໄດ້ກິນເດ້ ມີແຕ່ກິນບາງເທື່ອ ເຕາະແບບມີງານຈັ່ງຊີ້ຈຶ່ງໄດ້ກິນເນາະ. ເບິ່ງວິວເດ້ ປິ່ນເບິ່ງວິວເດ້. ນີ້ຄືວິວຊຽງຄານຂອງເຮົາທຸກຄົນ. ປ້າດ ຖ້າຕັດເລື່ອງສະພາບອາກາດນີ້ອອກໄປ ກໍຄືແບບດີ ທຸກຢ່າງເພີເຟັກແລ້ວເນາະ ທັງຜູ້ຄົນ ທັງບ້ານເມືອງ ດີທຸກຢ່າງ ຍົກເວັ້ນສະພາບອາກາດ. ແມ່ນ. ດຽວຕັດພາບໄປຕອນນັ້ນເລີຍ. ຕັດອອກ ມຶງກໍຕັດອັນຝົນຕົກອອກ ແລ້ວເອົາຟ້າແດດມາໃສ່. ໄປ ແລ້ວກໍຊິໄປຖ່າຍອັນບ່ອນຖະໜົນຄົນເດີນໃຫ້ເບິ່ງອີກຈັກໜ້ອຍເນາະ ວ່າມີອັນນັ້ນບໍ່. ຄວາມໝາຍຄືວ່າເຮົາມາຢູ່ເດ້ ຢູ່ບ່ອນຝົນມັນຕົກ. ບໍ່ເປັນຫຍັງ ມີໄມ. ມີອັນຮ້ານເປີດຢູ່ບໍ່ ແລ້ວກໍມີຄົນບໍ່? ດຽວຈັກໜ້ອຍຊິໄປຖ່າຍໃຫ້ເບິ່ງ. ຝົນຕົກໄວຈັ່ງຊີ້ ຈັກຊິເປັນຍັງໄງເນາະ. ໄປ. ການມື້ວານນີ້ຝົນຕົກຄ່ອຍໆໜຶ່ງ ເຂົາເຈົ້າຍັງປິດໄວ້ເນາະ. ມື້ນີ້ບໍ່ທັນໄດ້ເປີດຮ້ານຊ້ຳນະ ຝົນຕົກກະລະ. ປາດ ຟີລເກົາຫຼີເກົາໃຈສຸດໆເລີຍເນາະ. ຊິມີຈັງຫວັດດຽວເຮັດໄດ້ ນອກຈາກແຕ່ຊຽງຄານ ແລະ ກາງກະທົງຂີ່ລົດຖີບໄດ້ນີ້. ປາດ ມຸມນີ້ແຫຼະເນາະ ຖ້າຫາກອັນຝົນບໍ່ຕົກນະ ເຂົາເຈົ້າຖ່າຍມຸມນີ້ແຫຼະໄປ. ບ່ອນນັ້ນແຫຼະ ບ່ອນອັນເຮົາຈອດຖ່າຍວິດີໂອມື້ກີ້ນີ້ແຫຼະ ຄືບ່ອນທີ່ຄົນມັກຖ່າຍກັນທີ່ສຸດລະ. ວິວນີ້ງາມເດ້ ທາງຫຼັງນະ ນີ້ໄປທາງຫຼັງນີ້ ວິວຈະງາມ. ເຮົາໄປເລີ່ມເລາະມາແຕ່ພຸ້ນວະ. ໄປທາງເດີ ພຸ້ນເດ້ ສຸດໆພຸ້ນຕິ. ສຸດໆຊ່ຳມື້ຄືນວະ. ເດ້ ສຸດພຸ້ນ ເລີ່ມຕົ້ນພຸ້ນມາເລີຍນະ. ໄປເບິ່ງວ່າເພິ່ນມີອັນໃດຂາຍແດ່. ບໍ່ມີແລ້ວເຮົາກໍກັບຫ້ອງ ເພາະວ່າມັນກໍໄປຊິເດີບໍ່ໄດ້ແລ້ວເດ້. ບັນຍາກາດຕອນ 6 ໂມງແລງ ງຽບ ເພາະວ່າຝົນມັນຕົກເນາະ ທັງຮ້ານເສື້ອຜ້າ ແລ້ວກະຮ້ານຂອງກິນ. ຕອນນີ້ກຳລັງພາກັນຂີ່ລ່ອງຢູ່ອັນຖະໜົນຄົນເດີນນີ້ແຫຼະເນາະ ເພາະວ່າມັນບໍ່ມີຄົນ ເຮົາສາມາດຂີ່ໄດ້ ເພາະວ່າເຫັນຫຼາຍຄົນເພິ່ນຂີ່ຢູ່ເນາະ. ເອົາສູດໃດບອມ? ເອົາສູດດຳບໍ? ເພາະວ່າເຄີຍຊື້ໄປຝາກອັນຄົນໄທຫັ້ນນະ ເພິ່ນວ່າໂຕດຳຫັ້ນແຊບ. ຮະ? ບໍ່ມີ. ທາງເດີມບໍ່ມີ. ອໍ. ເບຍກີ້ ເບຍດັກ ອັນນີ້ນະ ສູດໄອ້ກຸກ. ເບຍບ້ານດຽວກັນ ຄັນເຈົ້າມາ ໂອ້ ຕົວໃດກໍບ້ານໝົດ. ເອົາຕົວທີ່ກິນງ່າຍທີ່ສຸດ ຕົວໃດ? ອໍ ໂອເຄ ແລ້ວກະເອົາລີໂອ. ລີໂອແມ່ນຫຍັງ? ເອົາລີໂອກັບເບຍທີ່ດັງຂອງໄທແມ່ນບໍ່? ນີ້ເຫັນບໍ່? ລີໂອມີສິງຊ້າງ. ໂອ້ ເອົາລີໂອ. ເອົາສິງບໍ່? ລີໂອຕິດັງເນາະ. ລີໂອ ເອົາແລ້ວ ອັນໂຕຂອງໂຕນີ້ບໍ່ມີຫວາ? ເບຍທີ່ເປັນໂຕນີ້ ດັ້ງເດີມຫວາ? ໂດຍ ໝົດ. ໂອ້ ໄດ້ຂາຍດີຫວາ? ຂາຍດີສຸດກໍມີໂຕດັ້ງເດີມກັບໂຕໄວ້. ໂອ້ ໄວ້ທີ່ກິນນຸ່ມ. ໂອ້ ສະບາຍ ນອນໄທທ່ອງທ່ຽວມັນຊິມັກມີໂຕດັ້ງເດີມ. ເອົາລີໂອຈັກຂວດ? ຂວດດຽວຫວາ? ຂວດດຽວ. ປ້າດ ຕອນນີ້ຝົນເຊົາລະ ເບິ່ງ ວິວຄັກຂະໜາດເນາະ ນັ່ງຈັ່ງຊີ້ລະຫຼຽວໄປຈັ່ງຊີ້. ວິວງາມຂະໜາດເລີຍ. ຖ້າຊັ້ນສອງຄັກແທ້ມື້ນີ້ນະ. ມາລອງຊິມເບຍລະຫວ່າງເບຍລາວ. ເບຍລາວໂຕນີ້ບໍ່ແມ່ນອໍຣິຈິນໍເດີ ມັນເປັນສູດອີກສູດໜຶ່ງຂອງເບຍລາວ. ອໍຣິຈິນໍຫັ້ນມັນໄດ້ຂາຍດີວ່າຊັ້ນ. ແລ້ວກະໂຕນີ້ແມ່ນເບຍລີໂອ ເບຍດັງຂອງໄທ. ທັງສອງແກ້ວນີ້ນະ 180,000 ໂອ້ 180 ບາດ. ແກ້ວລະ 90 ບາດ. ແກ້ວລະ 90 ບາດເນາະ. ແມ່ນ ຖ້າຕີເປັນເງິນລາວ ແພງຢູ່ເດ້. 50 40 ນິດໆ. ແກ້ວລະ 40 ນິດໆ. ປົກກະຕິຖ້າ ບໍ່ຮອດເລີຍເດ້ 90 ບາດບໍ່? ໂອ້ 50 ພຸ້ນລະເດ້. ເພາະວ່າ 100 ໜຶ່ງກໍ 600,000 ປາຍ ເອີ 600,000 ລະຕິ 1,000 ໜຶ່ງກໍ 600,000 ປາຍ ເກືອບ 700,000. 100 ໜຶ່ງກໍ 60. 100 ໜຶ່ງກໍ 60 ປາຍ. 60 ປາຍ. ມາເຢັນແມ່ຜູ້ເດີຊຽນ. ມີອັນໄຂ່ຢູ່. ມີອັນໄຂ່ ທາງໂຮງແຮມເພິ່ນມີອັນໄຂ່ໃຫ້ພ້ອມ. ປ້າດ ພັດບໍ່ມີນ້ຳກ້ອນເນາະ. ບອມ ໂອ້ຍ ມັນໄຂ່ທ່ານນີ້. ເອີ ນີ້ ໄປກຸມໄຂ່ອັນນີ້ ມັນກໍຊິໄຂ່ໄດ້ຢູ່ແມະ ງົງຢູ່. ໂອ້ ບໍ່ໄດ້ມີນ້ຳກ້ອນເນາະ. ອັນກິນຕອນເຂົາເຈົ້າແຊ່ເຢັນຫັ້ນແມ່ນມັນເປັນ ອັນມັນເປັນວຸ້ນ. ເອີ ເຮົາລອງ ປ້າດ ຕອນຊື້ຫັ້ນນະ ມີແຕ່ເບຍລາວນີ້ຍັງເປັນວຸ້ນ. ເອົາອອກເລີຍບໍ່? ຮະ? ເອົາອອກໃຫ້ເຫັນເລີຍບໍ່? ກໍຊິເປັນເດີ. ເຮົາຊິມເດ້ ເບຍລີໂອກັບເບຍລາວ. ເຂົາດູດຄົນລະອັນ. ໂອ້ ເຈັບກ້ານຄໍທຸກຄົນ. ມື້ນີ້ໄປເລາະຕາກແດດໝົດມື້ ຮູ້ສຶກວ່າຄືຊິບໍ່ສະບາຍ ບວກກັບຝົນຕົກໃສ່ ເຮົາຕາກຝົນຕາກແດດ. ແມ່ນ ເຮັດໃຫ້ເຈັບ ຫົວ. ອັນນີ້ນະ ມັນເປັນວຸ້ນ. ເຮົາຊິກິນເກີຍ ກິນຕົວວຸ້ນນີ້ ເຮົາຕ້ອງໄດ້ກິນໝົດຫວາ? ແລະໂຕນີ້ເດ ຄັນກິນບໍ່ໝົດ ຄັນກິນບໍ່ໄດ້ເດ ອັນໂຕນີ້ແມ່ນແບ່ງກັນ ຄັນເຮົາກິນບໍ່ໝົດ ແລ້ວກະເຮົາກໍເອົາໂຕທໍ່ດູດມາໃສ່ນີ້ ແລ້ວກະຊິມເອົາ. ເພາະວ່າເຮົາບໍ່ແມ່ນສາຍກິນເບຍທຸກຄົນ ເຮົາຊື້ມາເພື່ອຢາກລອງ. ໃສ່ຈອກດຽວ ແລ້ວກໍມີທໍ່ດູດ. ເອີ ເອີ ເຮົາກໍມາດູດນຳກັນ. ເອົາອັນນີ້ກ່ອນຫວາ ເບຍລາວກ່ອນຫວາ. ບໍ່ໄດ້ເປັນວຸ້ນ. ຄິດວ່າເປັນວຸ້ນຊະເນາະ. ໂອ້ ເຢັນຈັ່ງຊີ້ກະຂົມ. ກະເປັນລະບໍ່? ສ່ຳນີ້ເນາະ. ແລ້ວເອົາຈອກນັ້ນມາ ເອົາຈອກນັ້ນມາໃສ່ເບຍລາວ. ເຢັນກິນມັນໝົດແລ້ວກະແລ້ວ. ບໍ່ ໂອ້ ແກ້ວນີ້ນະ ມັນກໍບໍ່ໄດ້ຫຼາຍເດ້ເນາະ. ແກ້ວເຍີະໆເຮົາຍັງໄດ້ສາມຈອກນະ. ເບິ່ງສີ ຊິຕ່າງກັນບໍ່? ບໍ່ ບໍ່ຕ່າງກັນເລີຍ. ສີ ແຕ່ໂຕນີ້ມັນຮູ້ສຶກວ່າມັນຊິເປັນວຸ້ນ. ມັນເປັນວຸ້ນ. ແມ່ນ ມັນເປັນວຸ້ນ. ຄວາມຈິງອັນເພິ່ນເຮັດໃຫ້ມັນເປັນວຸ້ນທຸກຄົນ ແຕ່ວ່າເຮົາໄປເລາະມາລະ ມັນກໍເລີຍວ່າເຊົາ. ແມ່ນ. ສອງອັນ. ໂອ້ຍ ກາຍວ່າເລາະເບາະ. ອ່ະ ຂະໜົມ ມື້ກີ້ນີ້ ຂອງແກ້ມ ມື້ກີ້ນີ້ຕິດໄຟແດງຢູ່. ເບຍລາວກັບແກ້ມ. ເອົາ ຊິມ ຊິມໂຕເດີ ຊິມເບຍລາວກ່ອນ ຊິມໄໝ ຊິມເບິ່ງ. ເບຍລາວແລ້ວມາຊິມເບຍໄທ. ເບຍລາວເຮົາກິນຕະຫຼອດລະ ຊິມເບຍໄທກ່ອນຊະ. ຈຶ່ງຊິຮູ້ແບບຕ່າງເນາະ. ອັນນີ້ເຮົາແບບ ຄັນເຮົາກິນໂຕນີ້ໄປລະ ເອີ ເຮົາຊິບໍ່ຮູ້ໂຕນີ້. ເອົາ ຊິມໄປ ມາຊິມ ຊິມກ່ອນ. ເອົາໂທນ ສາຍເຮົາຕ້ອງແມ່ນນ້ຳກ້ອນຫຼາຍໆ. ເອີ ເບຍນ້ອຍໆ ແບບຄົນລາວນະ ມັນຕ້ອງກິນເບຍໃສ່ນ້ຳກ້ອນ. ມັນກະໂອເຄຢູ່ ອອກສົ້ມໆ ບໍ່ໄດ້ຂົມແຮງ. ແມ່ນບໍ່? ແຕ່ວ່າກູກິນນ້ອຍບໍ່ລະ ເບິ່ງດູ. ກິ່ນກະກິ່ນເບຍລາວເລີຍນະ. ກະເບຍ ບໍ່ຕ້ອງວ່າກິ່ນເບຍລາວ ກິ່ນເບຍວ່າຊີ້ຊະ. ກິ່ນເບຍ. ແຕ່ວ່າໂຕນີ້ຊິຫອມກ່ອນ ໂຕນີ້ຊິກິ່ນແຮງກ່ອນ ໂຕນີ້ຊິຫອມກ່ອນເດ້. ແມ່ນບໍ່? ໂຕນີ້ຈະກິ່ນເບຍແຮງກ່ອນ ແຕ່ວ່າໂຕນີ້ຈະອອກຫອມໆ ແທ້ ອອກຫອມໆ ຄືເຂົ້າ ເຂົ້າຕົວະ. ກິນຮອບທີສອງກໍຄືວ່າຂົມຢູ່ ແຕ່ວ່າກືນໄປຫວານ. ເບິ່ງ ໂອ້ ໂຫ ແຮງ. ນ້ຳ ນ້ຳ. ເອີ ເອົາກິນນ້ຳ. ສະປອນເຊີນ້ຳຕ້ອງເຂົ້າລະ. ເອີ ແມ່ນ້ຳກິນນ້ຳ. ຄໍແຫ້ງໃດ໋. ເປັນຫຍັງຄໍແຫ້ງວະ? ເປັນນຳອັນນັ້ນວະ. ເຮົາຕ້ອງບໍ່ຂົມ ບໍ່ຂົມ ກິນນ້ຳເຢັນຫຼາຍ. ກູກິນບໍ່ຂົມຢູ່. ເອົ້າ ກໍແລ້ວແຕ່ຜູ້ມັກ. ມັນແລ້ວແຕ່. ມຶງຊີມກ່ອນດູມຶງຫັ້ນນະ. ຮູ້ສຶກວ່າກິນງ່າຍກວ່າ ກິນນຳກັນກໍຊິວ່າ ຊິວ່າຊີມໝົດທຸກຄົນ ແລ້ວມາເວົ້ານຳກັນຊະ ແລ້ວມັນຈຶ່ງຊິຮູ້ວ່າຄວາມຄິດຂອງແຕ່ລະຄົນມັນເປັນຈັ່ງໃດ. ຢ່າງໜ້ອຍກູກິນ ແລະ ອີຫຼີກິນ ອີບອມກິນຢູ່. ອີຫຼີມັນກືນອຶກໆໆ. ມັນຕ້ອງກືນຫຼາຍ ແລ້ວມັນຈຶ່ງຊິບໍ່ຮູ້ວ່າຂົມ ຄືເບຍເຮົາຫັ້ນນະ ເຮົາກໍກິນແບບຈິບໆຫັ້ນນະ ມັນຂົມ ແລ້ວແບບກືນອຶກໆ ແລ້ວມັນຈຶ່ງບໍ່ຂົມ. ເບຍທຸກຊະນິດມັນຕ້ອງເຮັດຈັ່ງຊີ້. ກະຮູ້ສຶກວ່າມັນກະລົດຊາດເບຍ ແຕ່ມັນກິນງ່າຍກວ່າ. ກິນງ່າຍກວ່າ ເພາະປົກກະຕິ ບໍ່ຂົມ ບໍ່ຂົມແຮງ. ເພາະວ່າປົກກະຕິຖ້າເປັນເບຍລາວເນາະ ຕາມເຮົາຄົນທີ່ກິນບໍ່ເກັ່ງຫັ້ນນະ ຕ້ອງກິນໃສ່ນ້ຳກ່ອນຈຶ່ງກິນໄດ້. ຄັນກິນສົດໆແນວນີ້ ອູ້ຕາຍແທ້. ຮູ້ສຶກວ່າກິນງ່າຍ ກືນງ່າຍ ກືນງ່າຍ. ແລ້ວມາກິນອັນນີ້. ແຕ່ວ່າອັນນີ້ກິນກືນໄປ ມາດູດນຳກັນຊະມາ ມາດູດນຳກັນຊະແມ່. ເອົ້າ ແລ້ວຈຶ່ງຊິໄດ້ຮູ້ວ່າ ແລ້ວກໍບອກນຳກັນເມື່ອທຸກຄົນວ່າມັນເປັນຈັ່ງໃດ. ເອົ້າ. ໂອ້ ອັນນີ້ຈະອອກລົດຊາດຂົມຝາດ ຝາດຄໍ. ກູພັດວ່າຂົມວ່າ ກູພັດວ່າຫວານ. ກູວ່າ ໂຕນີ້ນະ ກິນອັນນີ້ກ່ອນວະ ຈັ່ງວ່າມັນ ບໍ່ຮູ້. ເອົ້າ ແຕ່ວ່າມັນກິນອັນນີ້ນະ ຢູ່ ມຶງຊິກິນຫຍັງກໍຊິຊົມໆ ຢູ່. ພວກນີ້ຣີວິວໄມ່ຖືກຈັກອັນ. ອັນນີ້ເຮົາຣີວິວຈາກໃຈເລີຍເນາະ. ບໍ່ ຣີວິວຈາກຄວາມຮູ້ສຶກສ່ວນຕົວເດີ. ແມ່ນ ຄວາມຮູ້ສຶກສ່ວນຕົວຂອງເຮົາ. ສາຍ ບໍ່ແມ່ນສາຍກິນເບຍຫັ້ນນະ. ຢາກລອງຊື່ໆ. ກິນແນວໃດກໍໄດ້ໃຫ້ມັນໝົດສອງແກ້ວນີ້ນະ. ຊື້ມາລະເດ້ ແພງເດ້. ກິນເບຍ ສຳລັບວ່າຊື້ນະ ກິນກໍໄດ້ ບໍ່ໄດ້ເປັນເດ້. ມັນແພງແຮງເດ້ ເນື່ອງຈາກວ່າຄັນຢູ່ລາວເຮົາກໍຊິເປັນແກ້ວໃຫຍ່ອີກຢ່າງໜຶ່ງຫັ້ນນະ. ແກ້ວໃຫຍ່ກວ່ານີ້. ເບິ່ງ ອັນນີ້ 40 ພັນ ອັນນີ້ມັນ ອັນນີ້ມັນອັນນັ້ນເດ້ ນຳເຂົ້າເດ້. ແກ້ວ 25 ພັນ. ອັນນີ້ 330 ມິລລີລິດ. ເບຍໄທ ເບຍໄທຈະກືນງ່າຍກ່ອນ ແລ້ວກໍມີກິ່ນຫອມ ກິ່ນຫອມ. ແຕ່ວ່າສຳລັບຄົນກິນເບຍເກັ່ງເດີ ສຳລັບສາຍເບຍ ເຂົາຊິເວົ້າວ່າເບຍລາວນີ້ມີແບບກິ່ນຫອມກວ່າເບຍໄທ ຊິເວົ້າແບບນີ້ ເພາະວ່າສາຍເບຍເດ້ ເຂົາຈະຮູ້. ແຕ່ວ່າເຮົາບໍ່ແມ່ນສາຍເບຍ ແຕ່ວ່າຢາກລອງຈັ່ງຊີ້ນະ. ແຕ່ເຮົາກໍມາດົມເບິ່ງ ກໍຮູ້ສຶກວ່າເບຍໄທນີ້ຫອມກວ່າເບຍລາວຊີ້ນະ. ອັນນີ້ມັນຊິອອກກິ່ນແບບເບົາໆ ອັນນີ້ແບບກິ່ນປຸກວ່າຊັ້ນຊະ. ແມ່ນ ແລ້ວຄົນທີ່ແບບເຂົາເຈົ້າມັກປຸກ ເຂົາເຈົ້າພັດວ່າອັນນີ້ມັນ ອັນນີ້ມັນຫອມຊີ້ນະ. ແຕ່ສຳລັບເຮົາ ເຮົາບໍ່ຄ່ອຍມັກປຸກ ແຕ່ເຮົາວ່າເບຍນີ້ບໍ່ ມັນຫອມ. ມັນຫອມ ຊິປະມານນີ້ແຫຼະ. ແຕ່ວ່າເປັນເລື່ອງລົດຊາດນີ້ຢາກຄ້າຍໆກັນ ແຕ່ວ່າໂຕນີ້ກືນງ່າຍ ບໍ່ຂົມປານໃດ. ໂອ້ ນັກຊ່ຽວຊານແຕ່ລະຄົນເດ້ນະ. ແລ້ວເປັນນຳເຮົາໄປລອງເບຍໂຕອໍຣິຈິນອລ. ໂອ້ ມັນ ກໍຄືຊິແມ່ນ ວ່າຢູ່ເບຍລາວໂຕນີ້ມັນຄືກິນງ່າຍ. ເພາະວ່າໂຕນີ້ມັນກິນງ່າຍນະ. ເພາະວ່າເຮົາຖາມອັນພໍ່ຄ້າເມື່ອກີ້ ພໍ່ຄ້າວ່າໂຕນີ້ ໂຕນີ້ກິນງ່າຍ ໄດ້ຂາຍດີກັບອໍຣິຈິນອລນະ. ໂອ້ ແມ່ນລະ ບອມ ແມ່ນແທ້ ອັນທີ່ເຮົາກິນມາຕະຫຼອດຫັ້ນນະ ມັນບໍ່ແມ່ນໂຕນີ້. ສົມພໍເຮົາຈຶ່ງວ່າຂົມ ແລ້ວມາ ສີເຫຼືອງ. ແລ້ວມາເຮົາມາກິນໂຕນີ້ຫັ້ນນະ ມັນບໍ່ຂົມ ມັນກິນໄດ້ຫັ້ນນະ. ເບິ່ງເບຍໄທອີກເດີ. ແລ້ວປົກກະຕິເຮົາບໍ່ໃສ່ນ້ຳກ້ອນນີ້ກິນບໍ່ໄດ້ເດ້. ບໍ່ແມ່ນສູ້ຄໍແຂງລະບໍ່ຈັກ. ກິນແລ້ວກໍຄຶດ. ບັດພໍມາ ບັດທຽບໃສ່ກັນແທ້ນະ ມັນ ລົດນີ້ນະ ກິນງ່າຍຄືກັນ. ແຕ່ຖ້າເປັນອໍຣິຈິນອລ ຄືຊິແມ່ນອໍຣິຈິນອລ ຄືຊິແມ່ນເບຍລາວເຮົາຂົມກ່ອນແທ້. ເພາະວ່າເປັນອໍຣິຈິນອລເດ້ ໂຕນີ້ຍັງ ມັນຕ້ອງໃສ່ນ້ຳກ້ອນ. ໂຕນີ້ແມ່ນ ນ້ຳຕານບໍ່? ສາຍແບບຮຽນກິນຕິ. ມັນບໍ່ບອກເນາະ ນ້ຳຕານຢູ່ໃສເນາະ. ພະລັງງານ ໄຂມັນ ໄຂມັນອີ່ມໂຕ ນ້ຳຕານ 0 ກຣາມ ກໍຄືກັນ. ໂອ້ ແຕ່ວ່າອີ່ຫຍັງ ແຕ່ວ່າອັນພະລັງງານ ພະລັງງານນີ້ 41 ພຸ້ນໃດ໋. ແມ່ນເດີ ພະລັງງານ ກິນແລ້ວມີແຮງ. ກໍຄືແບບດີດ ກິນແລ້ວມີແຮງ. ໂອ້ຍ ເອົ້າ ຕາມອັນ ຖ້າແມ່ນສະຫຼາກແບບພວກຂອງກິນນີ້ນະ ຖ້າຂຽນວ່າພະລັງງານ ມັນກິນແລ້ວເຮັດໃຫ້ເຮົາມີແຮງ ມີອັນນັ້ນ ມີດີດອອກກຳລັງກາຍໄດ້ຕະຫຼອດ 24 ຊົ່ວໂມງ. ມີເອເນີຈີ ມີ ເບຍອັນນີ້ມີໂປຣຕີນແບບ 0.5 ພຸ້ນໃດ໋ 0.5 ກຣາມພຸ້ນໃດ໋. ເປັນວ່າຫຼາຍ. ກະຊິປະມານນີ້ແຫຼະກະ. ແລ້ວກູຈຶ່ງວ່າສົ້ມໝົດທຸກອັນຫັ້ນນະ ມັນແສບຄໍຢູ່ແລ້ວຫັ້ນນະ. ແລ້ວສຳລັບສອງຄົນນີ້ຊິຣີວິວຈາກຄວາມເປັນຈິງ ແລ້ວກະຈາກໃຈເນາະທຸກຄົນເນາະ. ກໍກິນໄດ້ງ່າຍໆທັງສອງ. ໂຕນັ້ນແຫຼະ. ລອງອີກແມ່ ບໍ່ເຊື່ອນະ ມັນກະກິນງ່າຍເດ້ທັງສອງແທ້. ລືມລະ ລືມລະ. ບອມ ເອົາບໍ່? ໄດ້ລະຈ້າ. ຊ່ວງນີ້ໃກ້ຊິຮອດມື້ລົດເຕີຣີອອກເນາະ ຄົນກໍຊິຂາຍລົດເຕີຣີຫຼາຍໆ. ໃກ້ຊິຮອດທີ 1 ແລ້ວ. ເອົາ ຍັງໄງ ຍັງໄງຈະເອົາໃຫ້ມັນໝົດ. ບາຍບາຍ. ບາຍບາຍ. ງົງ ງົງຢູ່ ງົງ ໄຫ້ເນາະ. ອຸ້ຍ ບາຍ. ກະຊິປະມານນີ້ແຫຼະ. ສຳລັບຄະແນນແມ່ນບໍ່ໃຫ້ ຂໍບໍ່ໃຫ້ທັງສອງເລີຍ ເພາະວ່າເຮົາ ອັນນີ້ມັນຂຶ້ນກັບຄົນມັກຫັ້ນນະ. ແມ່ນໆ ແຕ່ວ່າສຳລັບເຮົາແມ່ນເລື່ອງກິນງ່າຍ ແມ່ນກິນງ່າຍທັງສອງເລີຍ. ສຳລັບສູດນີ້ ສູດອໍຣິຈິນໍແມ່ນບໍ່ຮູ້. ແຕ່ວ່າເລື່ອງກິ່ນນີ້ ຮູ້ສຶກວ່າກິ່ນເບຍລາວຈະແຮງກວ່າກິ່ນເບຍໄທເນາະ. ສຳລັບເຮົາເດ້ ແຕ່ສຳລັບຄົນອື່ນ ເຮົາກໍບໍ່ແນ່ໃຈວ່າເຂົາຊິ ເພາະວ່າດັງແຕ່ລະຄົນເຮົາມັນບໍ່ຄືກັນຫັ້ນນະ. ທັງດັງທັງລົດຊາດ ໄຫ້ບໍ່ຄືກັນ. ກໍຊິປະມານນີ້ແຫຼະ. ຖ້າຜູ້ໃດຢາກກິນເບຍລາວ ແບບເບຍລາວຫັ້ນນະ ແລ້ວຮູ້ລົດຊາດແທ້ໆ ແມ່ນໄປກິນອໍຣິຈິນໍເລີຍ. ຄວາມຈິງເຮົາກໍຢາກໄດ້ອໍຣິຈິນໍ ເຫັນເຂົາເຈົ້າຣີວິວກັບ ແຕ່ມັນ ໃສ່ອໍຣິຈິນໍ ແຕ່ວ່າເຮົາອໍຣິຈິນໍ ມັນມືດ ກໍເລີຍວ່າເອົາໂຕນີ້. ມັນມືດຊະ. ອຸ້ຍ ອຸ້ຍ ບໍ່ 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 ກິນຫວາ? ເອົາ ຄັນບໍ່ກິນເຮົາຊິຖິ້ມ. ເອີ 180 ພຸ້ນເດ້ເນາະ. ໄປກິນບອມເຮົາ. ເອົາ ອຸດສ່າ 180 ພຸ້ນໃດ໋. ຄັນວ່າເບຍລາວເຮົານີ້ກະກິນແຕ່ທອກໄດ້ແລ້ວ ຢູ່ບ້ານເຮົາກໍໄດ້. ປ້າ ດຽວນີ້ເບຍກໍແພງເດີເນາະ ຜູ້ໃດຊິໄປແຕ່ງງານນີ້ນະ ຕ້ອງອັນນັ້ນ ຕ້ອງໄດ້ຕຽມເງິນແທ້ເບຍນະ. ແມ່ນໆ. ໂຕນີ້ 300 ml 330 ml ໂຕນີ້ ນີ້ໆໆ 320 ml ລື່ນກັນ 10 ml. ເບຍລາວຈະແກ້ວໃຫຍ່ກ່ອນ. ມຶງກໍມັກກິນເບຍ. ເອົາເວລາຈະໄປກິນເບຍ. ເອົາຕອນນີ້ນະ. ໂອ້ຍ ອັນຊື້ມາ ກໍຊິມີແຕ່ສູສອງຄົນນັ້ນແຫຼະ ຄັນມັກກໍໄດ້ຢູ່ນີ້ສອງຄົນເດ້. ສຳລັບນ້ອງຍຸງຫັ້ນນະ ອັນນ້ອຍສຸດເດີຊິເຫັນເຮົາຖ່າຍຄລິບກິນເບຍ. ອຸ້ຍ ຍຸງ ເພາະວ່າໃນຊີວິດຈິງເຮົາກໍບໍ່ໄດ້ກິນຢູ່ລະເນາະ ກິນແຕ່ວ່າຍາມອັນນັ້ນ ກິນຍາມມີງານເທດສະການບໍ ຫຼືວ່າງານພິທີງານຕ່າງໆຊີ້ນະ ງານດອງ ງານຂຶ້ນເຮືອນໃໝ່ ງານອີ່ຫຍັງແຫຼະ. ໂອ້ ຄັນປານນັ້ນຄືຂຶ້ນເຮືອນໃໝ່ທຸກມື້ເດ້ຊະ. ຈະເປັນງານແຕ່ງປະມານນີ້ນະ ຄືແບບງານບຸນແດ່ຊີ້ນະ ແຕ່ວ່າມື້ປົກກະຕິເຮົາກໍບໍ່ຄ່ອຍໄດ້ກິນເດີທຸກຄົນ. ບໍ່ແມ່ນຊາຍ ຄົນອື່ນກິນຫັ້ນນະ ບ້າ ແລ້ວໄປກິນວັນປົກກະຕິກໍເມົາທຸກວັນຕິ. ໂອ້ ສຳລັບຄົນອື່ນຕ້ອງແມ່ນມື້ລະປ໋ອງ ມື້ລະແກ້ວ ມັນຕ້ອງແບບນອນຫຼັບແລ້ວກໍແບບສະບາຍ. ກັບອັນນັ້ນໃດ ກັບຊິມີອັນໄວລຸ້ນທີ່ແບບທຸກວັນສຸກຕ້ອງແຮງເອົາຈັ່ງຊີ້ນະ ທຸກວັນສຸກຕ້ອງກິນ ຈວດໆ ຊີ້ນະ ວັນສຸກໄດ້ຈວດທຳແມ່. ເອີ ແຕ່ສຳລັບເຮົາກໍຄືແບບ ຖ້າຄືກິນມື້ນີ້ແລ້ວແມ່ນມື້ອື່ນເມືອຄືບໍ່ໄດ້ ຄັນກູກິນນະ ກິນໜ້ອຍກິນຫຼາຍກໍເມືອບໍ່ໄດ້. ກໍໄດ້ຢູ່ເຮົາເນາະ ໜ້ອຍດຽວໜຶ່ງເນາະ ມັນ ປວດຕົ້ນໂຕໂລດໃດ ພໍຍາກວິນຫົວວິວໆໆຢູ່ຕະຫຼອດ. ຄົນຫວຽດ ໄປໃສ່ຕູ້ເຢັນກ່ອນບໍ? ເຂົາເຈົ້າວ່າ ມັນເຢັນໆອີກກ່ອນໜຶ່ງ. ຄົນຫວຽດເຂົາເຈົ້າວ່ານະ ເຂົາເຈົ້າຫັ້ນຊິກິນເດ້ ດົນໆກິນເທື່ອໜຶ່ງ ແບບເດືອນໜຶ່ງເຂົາເຈົ້າຊິກິນຄົນລະແກ້ວ ໃຫ້ມັນເປັນຢາ. ໃຫ້ມັນເປັນຢາ ເຂົາເຈົ້າວ່າມັນຊ່ວຍໃຫ້ ຄັນແມ່ນຜູ້ຍິງກໍຊິຊ່ວຍໃຫ້ອັນຜິວພັນດີ. ບໍ່ຮູ້ວ່າເປັນຍ້ອນອັນນີ້ບໍ ຫວຽດເຂົາເຈົ້າຈຶ່ງແບບຂາວຜ່ອງ ຂາວອົມຊົມພູ. ວ່າບໍ່ແມ່ນ ຄັນຄົນລາວເຮົາຊິບໍ່ແມ່ນທ່ອນລະວະ ຄົນລາວເຮົາຜູ້ຍິງ ຊິວ່າຊັ້ນນະ ກິນມື້ລະເດືອນເລີຍຂາວຜ່ອງນະ ຄົນລາວເຮົາທ່ອນລະ. ເອົ້າ ອັນເດືອນລະແກ້ວໃດ ເດືອນລະແກ້ວໃດ ກິນຫຼາຍກໍເປັນພິດ ກິນໜ້ອຍເປັນຢາ. ໃຫ້ຟັງດຽວນີ້. ເອົາ ກໍຊິປະມານນີ້ແຫຼະ ອັນນີ້ເຮົາຊິຂໍໄປແຊ່ຕູ້ເຢັນ ແລ້ວກະຈຶ່ງຊິມາກິນ ເພາະວ່າຄົນລາວເຮົາກິນເບຍໃສ່ນ້ຳກ້ອນເນາະ ເພິ່ນພາເຮັດແນວນັ້ນມາ. ບໍ່ ເພິ່ນ ບາງຄົນກໍບໍ່ເຮັດ ແຕ່ວ່າເຮົານີ້ ສະເພາະເຮົານີ້ ສ່ວນຫຼາຍກໍກິນເບຍໃສ່ນ້ຳກ້ອນ. ເຄີຍແບບຕອນນັ້ນ ມັນລຶ້ງລະ ວ່າຊີ້ຊະ ມັນລຶ້ງລະ ເຄີຍກິນເບຍ ຄືກິນຢູ່ບ້ານຫັ້ນແຫຼະເນາະ ກິນ ຊື້ເບຍສອງແກ້ວ ນ້ຳກ້ອນຫັ້ນສາມຖົງ. ຊິກິນເຢັນສ່ຳໃດກໍຢ່າ ຕ້ອງມີນ້ຳກ້ອນ ຊິໜາວຈົນວ່າ ອັນໃດກໍຕິດລົບ 0 ອົງສາກໍໃສ່ນ້ຳກ້ອນ. ແມ່ນ ອັນຊັ້ນກິນບໍ່ໄດ້. ກະຊິປະມານນີ້ແຫຼະທຸກຄົນ ເອົາເບິ່ງບັນຍາກາດຢູ່ ມາ ດຽວຊິປິ່ນໃຫ້ເບິ່ງບັນຍາກາດຕອນນີ້ທຸກຄົນ. ໃນຕາເວັນຕົກ ຕອນນີ້ແມ່ນເວລາ 6 ໂມງ 30 ທຸກຄົນ. ນີ້ຄືພາບບັນຍາກາດຢູ່ໜ້າທີ່ພັກຂອງເຮົາເນາະ ກະຊິປະມານນີ້ແຫຼະ. ດຽວຂໍຕົວໄປພັກຜ່ອນກ່ອນທຸກຄົນ ກັບບ້ານ ຊິຖ່າຍຄລິບໃຫ້ເບິ່ງອີກເທື່ອໜຶ່ງແມ່ນຕອນກັບບ້ານເດີທຸກຄົນ ຫຼືກະຖ້າຕິດຕາມເບິ່ງບໍ່ແນ່ເນາະ. ອ້າວ ສູ ເມື່ອຍອີ່ຫຼີເດ້ມື້ນີ້ ນອນໄວ ຕ້ອງເປັນໄຂ້ແທ້ ເພາະວ່າມັນ ຖ້າມັນ ບໍ່ ບອມ ຖ້າມັນເມື່ອຍຜິດປົກກະຕິແນວນີ້ນະ ມັນປວດຕົນປວດໂຕເປັນໄຂ້ແທ້. ແຕ່ວ່າມັນເຈັບແບບເຈັບຫົວ ຫົວສອງເບື້ອງນີ້ ຕອນມຸກໆ ຕາກແດດແລ້ວກໍມາຕາກຝົນອີກ. ເທກະເບິ່ງອັນພາກັນຢູ່ສະກາຍວອກຫັ້ນເດ້ ກູ ແລ້ວກໍຢູ່ສະຕໍເບີຣີຫັ້ນເດ້ ມັນຮ້ອນແຮງ ກໍຍັງພາກັນນັ່ງ ພາກັນຢູ່ ມັນຄຸ້ມຄ່າ ຝົນຢູ່. ເອົາ ອັນອາກາດມັນແປປວນ ເອີ. ຮັບບໍ່ທັນເລີຍ. ຖ້າຕອນຍັງນ້ອຍອາກາດແປປວນຊີ້ ກູໄປສັກຢາຢູ່ໂຮງໝໍລະ ເປັນໄຂ້ເຈັບຄໍລະ. ແຕ່ວ່າເຍອະມາ ອຸນຫະພູມຮ່າງກາຍເຮົາກໍຊິມີ ແຂງແຮງຂຶ້ນ ຊິຕ້ານທານຂຶ້ນໄດ້ໜ້ອຍໜຶ່ງ. ຂະໜາດຕ້ານທານເລີຍນີ້. ເອົາ ເຈີກັນຄລິບໜ້າທຸກຄົນ.